ກາບສະບາຍດີ FC ເໝິດສູ່ຄູ່ສູ່ຄົນເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ກະມື້ນີ້ກະຊິມາເລົ່າຄວາມຝັນເນາະພີ່ນ້ອງ. ອັນນີ້ອີງຕາມປະສົບການຈິງເນາະ. ສຳລັບຜູ້ໃດເປັນສາຍໝູ ຫຼືວ່າມັກເລກມັກຫວຍມັກເບີເນາະ ຫຼືວ່າມັກຊື້ເລກຊື້ຫວຍນະພີ່ນ້ອງ. ແຕ່ຄລິບນີ້ຊິມາເລົ່າໃຫ້ຟັງເນາະ ວ່າຄວາມຝັນທີ່ວ່າແມ່ນຈິງ ແລະກະແມ່ນແບບວ່າຄິວຫັ້ນນະ ຊື້ເລກຍາມໃດແມ່ນຖືກຍາມນັ້ນເນາະ. ເພາະວ່າເຄີຍຊື້ມາຫຼາຍເທື່ອເນາະ ເຄີຍຊື້ເລກມາຫຼາຍເທື່ອເປັນຫຼາຍປີ ແລ້ວກະເຄີຍຝັນແບບນີ້ມາຫຼາຍປີ ແມ່ນຖືກທຸກງວດເນາະພີ່ນ້ອງ. ຄືປີໜຶ່ງຄັນຝັນແບບນັ້ນກະບໍ່ຕ່ຳດອກ ກະ 6 ລ້ານ 5 ລ້ານເນາະ 5 ລ້ານກີບຫັ້ນນະ 6 ລ້ານກີບເນາະ. ເຄີຍຝັນແບບນັ້ນເນາະ ກະຄືໃນຄວາມຝັນຂອງຂ້ອຍນີ້ ຊິມາຕີຄວາມຝັນໃຫ້ຟັງເນາະ. ສຳລັບຜູ້ໃດທີ່ເບິ່ງຄລິບນີ້ ທີ່ຝັນມາແບບນີ້ ແມ່ນໃຫ້ຊື້ເລກໂຕນີ້ເນາະ. ອັນນີ້ອີງຕາມຄວາມເຊື່ອສ່ວນບຸກຄົນ ແລະກະຄວນໃຊ້ວິຈາລະນະຍານເນາະ ຄວນໃຊ້ອັນນັ້ນໃນການຮັບຊົມເນາະ. ແຕ່ວ່າບໍ່ໃຫ້ເຊື່ອຫຼາຍເກີນໄປ ແລະກະບໍ່ໄດ້ວ່າລົບຫຼູ່ເນາະ. ກະຖືວ່າຂ້ອຍຝັນ ໜຶ່ງກະຄືຝັນນະເຫັນນັ້ນນະເນາະ ເຫັນເງິນເຫັນຄຳເນາະ. ຂ້ອຍຝັນໄດ້ຄຳນີ້ ຫຼືວ່າເຫັນສາຍຄໍຄຳ ຫຼືໄດ້ໃສ່ຄຳ ມີຄົນມາເອົາຄຳໃຫ້ຂ້ອຍ ຫຼືວ່າຂ້ອຍເຫັນຄຳຂອງຄົນອື່ນ ແລ້ວກະຝັນໄດ້ຄຳຫຍັງ ທຸກຄັ້ງທີ່ຝັນແບບນັ້ນ ແມ່ນເລກອອກຂີ້ເຂັບເນາະພີ່ນ້ອງເນາະ. ຄັນຝັນແບບນັ້ນແມ່ນອອກຂີ້ເຂັບແນ່ນອນ. ຖ້າວ່າຜູ້ໃດຝັນແບບນັ້ນ ເຫັນສາຍຄໍຄຳ ຫຼືວ່າໄດ້ເງິນໄດ້ຄຳ ເຂົາມາໃຫ້ນີ້ແມ່ນໃຫ້ຊື້ຂີ້ເຂັບເນາະ. ຖ້າບໍ່ຊື້ແມ່ນພາດແນ່ນອນເນາະພີ່ນ້ອງເນາະ. ອັນນີ້ສຳລັບສາຍໝູເຮົາເນາະ. ແລ້ວຄວາມຝັນທີສອງທີ່ຂ້ອຍຝັນມາເປັນເວລາຫຼາຍປີເນາະ ຂ້ອຍຝັນແບບນັ້ນ ກໍຄືຝັນວ່າໃສ່ເບັດ ຫຼືວ່າໃສ່ມອງເນາະ ໃສ່ເບັດໃສ່ມອງ ແລ້ວກະຫວ່ານແຫເນາະ. ຄັນໄດ້ຫວ່ານແຫແລ້ວ ໃສ່ເບັດໃສ່ມອງແລ້ວ ທີ່ມັນເປັນຕາໜ່າງຕາໜ່າງຫັ້ນນະ ສອງມານີ້ແມ່ນຝັນເຫັນກົກໄຮ່ເນາະ. ແມ່ນທຸກຄັ້ງທີ່ຝັນແບບນັ້ນ ແມ່ນຈະອອກເລກແມງມຸມທຸກຄັ້ງເລີຍເນາະ. ຜູ້ໃດທີ່ວ່າຝັນແບບນັ້ນແມ່ນໃຫ້ຟ້າວຊື້ເລກແມງມຸມໂລດເນາະ. ຂ້ອຍຝັນແບບນັ້ນທຸກຄັ້ງເລີຍ ກໍຊື້ອອກແປັບ ອອກເປະໆເລີຍ ຖືກທຸກງວດເລີຍພີ່ນ້ອງ. ນັ້ນແຫຼະ ໃຫ້ຊື້ເລກແມງມຸມເນາະ ທີ່ຝັນແບບນັ້ນ. ແລ້ວຄວາມຝັນທີສາມນີ້ກໍຄື ຂ້ອຍຝັນວ່າເຫັນຄົນຕາຍ ຫຼືຝັນວ່າໄດ້ໄຖນາເນາະ ໄດ້ລົງຕົມໄຖນອກໄຖນາ ຫຼືວ່າຄົນຕາຍຕ່າງໆ ໂຕນັ້ນແມ່ນໃຫ້ຊື້ເລກຄວາຍເນາະ. ຂ້ອຍຝັນແບບນັ້ນກະເຫັນທຸກຄັ້ງ ມັນຈະອອກເລກຄວາຍທຸກຄັ້ງເລີຍ. ຂ້ອຍຝັນແບບນັ້ນກໍຊື້ບໍ່ເຄີຍພາດເນາະ ຖືກຕະຫຼອດເນາະ. ອັນນີ້ສຳລັບຄວາມເຊື່ອສ່ວນບຸກຄົນເນາະ ສຳລັບຄົນອື່ນຝັນແບບນີ້ກໍບໍ່ຮູ້ຄືກັນເນາະ. ສອງນີ້ກໍຝັນແບບຈູບກັນເນາະ ຄັນໄດ້ຈູບກັນ ຫຼືວ່າມີຄົນມາຫອມແກ້ມ ມາຈູບກັນນີ້ນັ້ນ ແມ່ນເລກອອກຫອຍເນາະ. ສຳລັບສີ່ຢ່າງທີ່ຂ້ອຍຝັນນີ້ ຝັນແບບນັ້ນແມ່ນອອກເປະໆໆເລີຍເນາະ. ຖ້າຜູ້ໃດທີ່ວ່າຝັນແບບນີ້ມີຜິດພາດຫຍັງກະອາດຈະເປັນຄວາມສ່ວນບຸກຄົນເນາະ. ແຕ່ມີຄວາມຝັນໜຶ່ງທີ່ວ່າຂ້ອຍຝັນແລ້ວ ມັນຈະອັບປະມົງຄົນເນາະ ຝັນແລ້ວມັນອັນຕະລາຍ ແລະ ຝັນແລ້ວບໍ່ມີຫຍັງດີ ແລະກະຝັນແລ້ວບໍ່ໄດ້ຫຍັງເນາະ ຈັ່ງມັນເນາະ ກໍຄືຝັນເຫັນວ່າແຂ້ວຫຼົ່ນເນາະ. ຄັນແຂ້ວຫຼົ່ນ ຫຼືວ່າແຂ້ວຫຼອນເນາະ ແຂ້ວຫຼອນນີ້ເນາະ ຫຼອນມັນບໍ່ມີແຂ້ວ. ສອງມາກໍຄືແຂ້ວທີ່ວ່າມັນຕີງນະ ແຖວແຂ້ວໂຢເຂີນເນາະ ໂຍກຊ້າຍໂຍກຂວານີ້ ແມ່ນເປັນລາງບໍ່ດີເນາະ ເປັນລາງບໍ່ດີ ເປັນລາງບອກເຫດ. ກໍຄືຂ້ອຍຝັນເຫັນແຂ້ວຫຼອນ ຫຼືວ່າແຂ້ວ ບໍ່ມີແຂ້ວນີ້ ແມ່ນຕ້ອງມີພີ່ນ້ອງປ້ອງປາຍ ຫຼືວ່າຝ່າຍໃດຝ່າຍໜຶ່ງເນາະ ທີ່ວ່າເສຍຊີວິດ ຫຼືວ່າບໍ່ສະບາຍເນາະ ເຈັບໄຂ້ໄດ້ປ່ວຍເນາະ. ຂ້ອຍຝັນນີ້ສ່ວນຫຼາຍແມ່ນທຸກຄັ້ງເລີຍ. ກໍຄືຄັນຝັນອັນນັ້ນ ແຂ້ວທາງລຸ່ມເທິງ ທາງລຸ່ມນີ້ຫຼອນ ຫຼືວ່າໂຍກໄປໂຍກມາ ແມ່ນພີ່ນ້ອງປ້ອງປາຍ ທາງຍາດຕິພີ່ນ້ອງເນາະ ຫຼືວ່າທາງແມ່ ສ່ວນຫຼາຍໜ້າຈະໄປທາງນັ້ນເນາະ. ຄັນສ່ວນທາງເທິງນີ້ແມ່ນພີ່ນ້ອງປ້ອງປາຍທາງພໍ່ເນາະ ຈະເສຍຊີວິດ ຫຼືວ່າບໍ່ສະບາຍ. ຄັນບໍ່ເສຍຊີວິດ ມັນກະເຈັບໜັກໄດ້ປ່ວຍເຖິງຂັ້ນອັນຕະລາຍ ເຖິງຂັ້ນວ່າຢາກເສຍຊີວິດ ຄັນປົວບໍ່ທັນເນາະ ມັນຈະເປັນແບບນັ້ນເນາະ ເປັນອັບປະມົງຄຸນ. ຜູ້ໃດເຄີຍຝັນແບບນີ້ບໍ່? ກໍມາບອກກັນເນາະ. ຜູ້ໃດເຄີຍຝັນແບບເລກ ຢາກໄດ້ເລກເດັດໆ ຫຼືຢາກໄດ້ເລກອື່ນໆ ກໍສາມາດຄອມເມັນໄດ້ເນາະ. ສຳລັບຂ້າພະເຈົ້າ ຫຼືວ່າຂ້ອຍເອງກໍຝັນມາກໍໄດ້ແຕ່ສ່ຳນັ້ນເນາະ. ຝັນໄດ້ ຄັນຝັນແບບນັ້ນ ແມ່ນຈະເລກອອກໂຕນັ້ນເນາະ ຄືທີ່ກ່າວມານັ້ນເນາະ. ນັ້ນແຫຼະຄືຄວາມຝັນເນາະ. ສຳລັບຄືນນີ້ ຂ້ອຍຝັນວ່າ ສຳລັບຜູ້ໃດທີ່ວ່າຢາກຊື້ເລກມື້ນີ້ເນາະ ແຕ່ໂຕນີ້ຂ້ອຍບໍ່ສາມາດຕີຄວາມໝາຍວ່າມັນຊິອອກເລກຫຍັງເນາະ ເພາະວ່າຂ້ອຍກະ ມັນບໍ່ຄິວ ມັນບໍ່ແມ່ນຫັ້ນນະ ມັນບໍ່ຄິວ. ເຄີຍຝັນຢູ່ ແຕ່ກະປັດ ບາງເທື່ອກະອອກຄືຂ້ອຍຄິດ ບາງເທື່ອກະບໍ່ອອກຫັ້ນນະ ກະເລີຍບໍ່ແນະນຳເນາະ ນີ້ເນາະ. ກໍຄືຂ້ອຍຝັນວ່າອັນນີ້ນີ້ ຂ້ອຍຝັນວ່າໄດ້ເກັບລະເບີດເນາະ ໄດ້ເກັບລະເບີດຢູ່ທົ່ງນາ ແລ້ວກະຫຼາຍໜ່ວຍເນາະ. ຂ້ອຍກໍຈັບຄືຈັບຫອຍນີ້ແຫຼະ ຈັບແລ້ວວີຖິ້ມ ຈັບແລ້ວວີຖິ້ມ. ກໍຝັນແບບນັ້ນ ຈັກຊິອອກຫຍັງບໍ່ຈັກເນາະ ແລ້ວຕີຄວາມເອົາເອງເນາະ. ແລ້ວທີສອງ ຂ້ອຍຝັນວ່າໄດ້ຂີ່ລົດຈັກເນາະ ລົດຈັກນະ ລົດຈັກ ຂ້ອຍໄດ້ລົດຈັກຄັນໜຶ່ງ ລົດຈັກຫ່າງໆ ແລ້ວຂ້ອຍຂີ່ລົດຈັກນັ້ນ ຍົກລໍ້ໄປ ຍົກລໍ້ມາເນາະ ແຕ່ວ່າມັນຄວາມໝາຍເປັນຈັ່ງໃດບໍ່ຮູ້ເນາະ. ອັນນັ້ນຄືຄວາມຝັນທີ່ວ່າເຂົາເຈົ້າໄດ້ຝັນມາ ທີ່ວ່າໃຫ້ຫຼາຍໆຄົນທີ່ຕີອອກເປັນເລກເນາະ. ເອົ້າ ຄລິບນີ້ຈົບພຽງເທົ່ານີ້ເນາະ. ຂໍຂອບໃຈທ່ານຜູ້ຊົມທີ່ຮັບຊົມເນາະ ຄລິບເນາະ ກະຂໍຂອບໃຈຫຼາຍໆເນາະ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີເດີ. ຂໍອວຍພອນໄຊໃຫ້ຜູ້ທີ່ມາເບິ່ງຄລິບນີ້ ຈົບຄລິບນີ້ ຂໍໃຫ້ຢູ່ດີມີແຮງ ໃຫ້ປະສົບຜົນສຳເລັດ ຂໍໃຫ້ລ່ຳລວຍ ລ່ຳລວຍເງິນທອງເດີພີ່ນ້ອງເດີ. ສາທຸ ສາທຸ ສາທຸ. ຂໍໃຫ້ປະສົບຜົນສຳເລັດເດ້. ຄລິບໜ້າພົບກັນໃໝ່ພີ່ນ້ອງ. ບາຍບາຍ.